ເງິນ 2 ລ້ານກັບ 1 ແສນເດີເອື້ອຍເດີ ໂດຍ ເນາະ. ນີ້ ອ້າວເອື້ອຍ ຂອບໃຈ ຂອບໃຈນ້ອງເອີຍ. ເງິນກໍເປັນເງິນທາງອ້າຍທາມເດີ ໂດຍ ເພິ່ນຢູ່ທາງຕ່າງປະເທດພຸ້ນລະເດີ ໂດຍ ມີແຕ່ຝາກໃຫ້ເອື້ອຍຂອບຄຸນເພິ່ນແດ່ເນາະ ໂດຍ ອວຍພອນໃຫ້ອ້າຍເພິ່ນແດ່ເດີ ໂດຍ ໂດຍ ເວົ້າເລີຍເດີເອື້ອຍເດີ ໂດຍ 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 ເວົ້າເລີຍ. ຂອບໃຈ ບ່າວທາມ ຂອບໃຈບ່າວທາມເດີ ເບິ່ງແຍງເຮົາເດີ ຮັກແພງເຮົາເດີ ມື້ໜ້າໃຫ້ມັນໄດ້ເງິນລວຍເດີ ໃຫ້ມັນມີລົດໃຫຍ່ ມີເຮືອນໃຫຍ່ ຄົນໃຈດີເດີ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັນເນາະກັບເຮົາຄືເກົ່າຄືເດີມເນາະພີ່ນ້ອງເນາະ. ເພີ່ມເຕີມຄືມື້ນີ້ພີ່ນ້ອງເຮົາເຂົ້າມາຫາທາງນ້ອງເພັດພີ່ນ້ອງເອີຍເນາະ. ພໍດີວ່າມີອ້າຍໃຫຍ່ໃຈດີເນາະ ຝາກເງິນມາໃຫ້ແມ່ນ້ອງເພິ່ນເນາະ ແມ່ຮ້າງນ້ອຍແຫຼະພີ່ນ້ອງເອີຍເນາະ. ທາງອ້າຍເພິ່ນເບິ່ງຄລິບແລ້ວວ່າ ໂອ້ຍເນາະ ແມ່ເພິ່ນບໍ່ສະບົງສະບາຍວ່າຊັ້ນເນາະ. ທາງອ້າຍເພິ່ນກໍໄດ້ຝາກເງິນມາໃຫ້ເນາະ ໃຫ້ແມ່ນ້ອງເພັດເພິ່ນນີ້ແຫຼະພີ່ນ້ອງເອີຍເນາະ. ຖ້າ FC ໄດ້ເບິ່ງຄລິບທາງຊ່ອງເບົາລີກໍຄືຊິຮູ້ຢູ່ດອກເນາະ ວ່າເປັນໃຜພີ່ນ້ອງເອີຍເນາະ. ເອົ້າ ທາງອ້າຍເພິ່ນກໍຝາກເງິນມາ 150 ໂດລາພີ່ນ້ອງເອີຍເນາະ. ທາງອ້າຍເພິ່ນກໍໃຫ້ເຮົາເນາະ ຊື້ຢູ່ຊື້ກິນ 50 ເນາະພີ່ນ້ອງເອີຍ. ທີ່ເຫຼືອກໍ 100 ເນາະ. ກໍເຮົາໄປກົດເງິນມາເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ເງິນ 100 ໂດລາກໍໄດ້ຢູ່ 2 ລ້ານກັບ 1 ແສນກີບເນາະ. ເອົາ ກ່ອນອື່ນກໍຕ້ອງຂໍຂອບຄຸນເນາະ ທາງອ້າຍທາມຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີອ້າຍເດີເນາະ. ພ້ອມດ້ວຍຄອບຄົວເນາະ ແລະກະຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີ. ຂອບຄຸນຫຼາຍໆ. ມື້ນີ້ກະເນາະ ເຂົ້າມາຫານ້ອງເພິ່ນເນາະ ພຸ້ນແຫຼະ ເພິ່ນນຳຫາແມ່. ເຈີຢູ່ບໍ່ນ້ອງແມ່ເຈົ້ານະ? ອ້າວ ລາວໄປໃສຊະນະ? ນຳຫາລາວແດ່. ຮະ? ໂດຍໆ ໃຫ້ນ້ອງເພິ່ນໄປຫາແມ່ເພິ່ນກ່ອນເນາະ. ທາງນ້ອງເພັດນະພີ່ນ້ອງເອີຍ. ເຮົາກໍເຄີຍເຂົ້າມາຖ່າຍນ້ອງເພິ່ນ ຕັ້ງແຕ່ຕອນນ້ອງເພິ່ນປະຜົວມາໃໝ່ໆພຸ້ນແຫຼະພີ່ນ້ອງເອີຍເນາະ. ແລ້ວກໍບໍ່ໄດ້ເຂົ້າມາຫານ້ອງເພິ່ນເນາະ. ມື້ນີ້ກໍຊິຖາມໄຖ່ເພິ່ນນຳເນາະ. ເອົາ ລໍເພິ່ນຕາມຫາແມ່ເພິ່ນກ່ອນພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍເນາະ ທາງແມ່ເພິ່ນກະ ເມື່ອກີ້ນີ້ວ່າຕາມຫາລູກ ຕາມຫາແມ່ບໍ່ພໍ້ວ່າຊັ້ນ. ໂອ້ຍ ພີ່ນ້ອງເອີຍເນາະ ທີ່ຈິງລາວຢູ່ເທິງເຮືອນ. ສະບາຍດີເດີ. ໂດຍໆ ນັ່ງ ນັ່ງ ນັ່ງຕູ້. ຄືຊິເມື່ອຍແຮງແຫຼະພີ່ນ້ອງ ເບິ່ງລາວນະເນາະ. ນັ່ງ ນັ່ງ ນ້ອງເພັດ ນັ່ງນຳກັນເນາະ. ຂໍອະນຸຍາດແດ່ເນາະ ໜີບໄມແດ່ເນາະ. ໂດຍໆ ເປັນຈັ່ງໃດເອື້ອຍ? ມັນເມື່ອຍບໍ່? ເປັນໄຂ້. ເປັນໄຂ້. ເມື່ອຍ. ໄຂ້ຈັກມື້ແຫຼະ? ໄດ້ລະ 3 ອາທິດເນາະ. ເດືອນໜຶ່ງ. ໄຂ້ໄດ້ເດືອນໜຶ່ງ. ບໍ່ໄດ້ກິນເຂົ້າ. ບໍ່ໄດ້ກິນເຂົ້າມາເປັນເດືອນໜຶ່ງແຫຼະ. ບໍ່ໄດ້ກິນເຂົ້າ ແລ້ວກິນເຂົ້າເທວະດາ. ກິນແຕ່ໝີ່ລະບ່າວເອົາໃຫ້ຫັ້ນແຫຼະ ລະບ່າວລີເອົາໃຫ້. ກິນແຕ່ໝີ່ບ່າວລີເອົາໃຫ້ນະ. ເອົາ ເຂົ້ານີ້ຄືແບບບໍ່ຢາກກິນເລີຍບໍ່? ບໍ່ຢາກເລີຍ. ຄັນກິນກໍບໍ່ຢາກຮາກ. ກິນເຂົ້າແລ້ວມີແຕ່ຢາກຮາກອອກ. ໂດຍ. ເອື້ອຍໄປກວດເພິ່ນວ່າຈັ່ງໃດຊະ? ເພິ່ນວ່າ ເປັນ ນິ້ວຫຍັງ ນິ້ວອ່າງນ້ຳ ນິ້ວ ກວດແຕ່ດົນແລ້ວ. ກວດແຕ່ດົນແລ້ວ. ດຽວນີ້ບໍ່ໄດ້ໄປກວດ ບໍ່ມີເງິນໄປ. ຕອນນັ້ນຈະໄປກວດເບິດເທົ່າໃດ? 80 ພັນ. 80? ໂດຍ. ໄປກວດຢູ່ເຊໂປນບໍ່? ຢູ່ເຊໂປນ. ບັດດຽວນີ້ເຮົາເປັນໄຂ້ແຮງ ຍ່າງກໍບໍ່ໄຫວ. ແບບວ່າຕອນນີ້ເປັນໄຂ້ບໍ່? ເປັນໄຂ້ກໍຍ້ອນກໍບໍ່ໄດ້ກິນເຂົ້າຫັ້ນແຫຼະ ເມື່ອຍ. ກິນເຂົ້າເທວະດາແລ້ວ ແຕ່ເຂົ້າເຮົານີ້ບໍ່ໄດ້ຢາກເລີຍ. ອໍ ຕອນເຮົາມາແລກໆນັ້ນ ທາງລາວນີ້ຍັງແຂງແຮງຢູ່ເນາະ ຕອນມາແລກໆ ຕອນລູກເຈົ້າປາຜົວໃໝ່ໆເນາະ. ໂດຍ. ຈື່ຂ້ອຍຢູ່ບໍ່? ບໍ່ຈື່ບໍ່ຈະ? ບໍ່ຈື່. ຕອນອ້າຍມາກັບນ້ອງໄຊເດ້ ທີ່ໃຫ້ນ້ອງໄຊອັນພາມາເດ້ ມີບ່າວເຜິ້ງ ບ່າວບຸນ ສາລະວັນ ແລ້ວກໍຂ້ອຍເດ້ ສາມຄົນເດ້. ຈື່ແຫຼະ ຈື່. ຕອນນັ້ນມາຜູ້ດຽວ ຍັງບໍ່ໄດ້ເປັນໄຂ້. ອໍ ແມ່ນ ຕອນນັ້ນເຈົ້າບໍ່ໄດ້ເປັນໄຂ້ເດ້. ຫາກະ 2 ເດືອນນີ້ປະຜົວ ຫາກະເດືອນໜຶ່ງເຮົາເປັນໄຂ້. ໂທ້ ດົນແລ້ວ ເຮົາບໍ່ໄດ້ເຂົ້າມາຫານ້ອງເພິ່ນກໍດົນແລ້ວເນາະ. ໂດຍ. ຕັ້ງແຕ່ອັນນ້ອງເພິ່ນປະກັນກັບຜົວແລກໆນະ. ໂດຍ. ແລ້ວກໍບໍ່ໄດ້ມາຖ່າຍນ້ອງເພິ່ນນັ້ນແຫຼະ ພີ່ນ້ອງ ມາຖ່າຍເທື່ອດຽວແຫຼະ. ຄັນວ່າບໍ່ບອກເພິ່ນກໍບໍ່ຈື່ດອກ. ບໍ່ຈື່. ມີແຕ່ບ່າວລີແຫຼະເນາະ. ໂດຍ. ອັນເຂົ້າມາຢູ່ບ່າວລີ ມີແຕ່ລະບ່າວຫັ້ນແຫຼະມາຢ້ຽມຢາມ ຊື້ຂອງກິນ ຊື້ຫຍັງຕ່າງໆ. ພໍ້ຢູ່ ເຫັນຢູ່ ເຫັນໃນຄລິບຢູ່ ມື້ນັ້ນເຫັນນ້ອງເພິ່ນໄປຂາຍໜໍ່ມົງໜໍ່ໄມ້ຢູ່ແມ່ນບໍ່? ໄປຂາຍໜໍ່ໄມ້ໃຫ້ລູກກິນຂະໜົມ. ຢາກໃຫ້ລູກໄດ້ກິນຂະໜົມເນາະ. ທາງນ້ອງເພັດເພິ່ນ ແລ້ວເຈົ້າເຮັດອັນວຽກຫຍັງຊະນ້ອງເພັດ? ບໍ່ໄດ້ເຮັດບໍ່? ມີແຕ່ເບິ່ງແມ່ນີ້. ໂດຍ. ເບິ່ງແມ່ເບິ່ງລູກ. ລູກເຮັດຫຍັງ ເພິ່ນນອນບໍ່ດຽວນີ້? ບໍ່ ຫຼິ້ນໂທລະສັບ. ເຮືອນ. ມີແຕ່ຫາໜໍ່ໄມ້ແລ້ວກໍເອົາໄປຂາຍຫັ້ນແຫຼະ ມີແຕ່ເບົາຫຼີອຸດໜູນໜໍ່ໄມ້ນ້ອງ. ເຫັນຢູ່ ອ້າຍເຫັນຢູ່ ກໍຍັງໄຄຢູ່ ຍັງໜໍ່ໄມ້ມັນຍັງອອກຢູ່ ແຕ່ກໍຄືຊິຫາ ກໍຄືຊິເມື່ອຍເຕີບຢູ່ ຄິດວ່າເນາະ. ເມື່ອຍ ກໍຊິໄດ້ຍອດໜຶ່ງເນາະ. ເມື່ອຍ. ນອນກາງຄືນກໍຫຼັບຢູ່ບໍ່ເອື້ອຍ? ມື້ກໍຫຼັບ ມື້ກໍບໍ່ໄດ້ຫຼັບ. ມື້ກໍຫຼັບ ຫຼັບ ມື້ກໍບໍ່ໄດ້ຫຼັບ ບໍ່ໄດ້ຫຼັບ. ກິນໄດ້ແຕ່ນ້ຳ. ກິນນ້ຳ. ແມ່ນບໍ່? ກິນແຕ່ນ້ຳຫັ້ນແຫຼະ. ກິນແຕ່ນ້ຳກັບອັນໝີ່ຕິ? ກິນນ້ຳ ເລັກໆນ້ອຍໆຫັ້ນແຫຼະເນາະ. ແຕ່ເຂົ້ານີ້ເຮົາກິນເຂົ້າເທວະດາແລ້ວ ອີ່ມແລ້ວ. ຄັນກິນເຂົ້າເຮົານີ້ມີແຕ່ຢາກຮາກ ກໍບໍ່ໄດ້ຢາກເລີຍລະ ເຂົ້າລະ. ສະໝ້ອຍຢູ່. ສະໝ້ອຍຢູ່. ມື້ໜຶ່ງເຈົ້າຕ້ອງກິນອັນຫຍັງຈັ່ງຢູ່ທ້ອງ? ກິນນ້ຳບໍ່? ມີແຕ່ກິນນ້ຳຫັ້ນແຫຼະ. ກິນນ້ຳເນາະ ຈຶ່ງຢູ່ທ້ອງເນາະ. ໂດຍ. ກັບອັນພວກເປັນພວກຂະໜົມ ຂະໜົມບໍ່ເຈົ້າກິນ ຫຼືວ່າແບບຂະໜົມກໍບໍ່ກິນເລີຍ? ຂະໜົມຄັນ ຄັນມີເງິນຊື້ ມີເງິນກໍກິນ. ກິນຢູ່ບໍ່ຂະໜົມ? ໂດຍ. ອໍ ເບົາຫຼີເອົາໃຫ້ລະກໍກິນຢູ່. ຄັນບໍ່ມີເງິນລະນອນ ຄູ່ມື້ ຄູ່ມື້ນອນ. ມື້ນີ້ນະຖືວ່າໄຄບໍ່ມື້ນີ້ ຫຼືວ່າອາການຍັງຄືເກົ່າ? ມື້ນີ້ ຫັ້ນແຫຼະ ລາວໄຄໆ. ມື້ນີ້ໄຄເນາະ. ໄຄບໍ່ມື້ນີ້? ໄຄ ແຕ່ບໍ່ໄດ້ກິນເຂົ້ານີ້ແຫຼະ. ບໍ່ໄດ້ກິນເຂົ້າຫັ້ນ ມີແຕ່ເມື່ອຍກັບ ຄັນວ່າຕອນແລງນີ້ມັນເປັນໄຂ້. ຕອນແລງນີ້ເປັນໂລດ. ມັນເປັນແບບໃດ? ມັນແບບວ່າປວດຫົວບໍ່? ມັນ ອອກຮ້ອນກະໂຕບໍ່? ໜາວ. ໜາວ. ເປັນໜາວໆ ຮ້ອນໆນະ ເຢັນໆ ຈັກມັນຫຍັງ ຕອນແລງມາລະເປັນ ໄຂ້ ອັນມັນຈະວ່າໄຂ້ອັນນັ້ນບໍ່ຈັກເນາະ. ແຕ່ກ່ອນເຮົາກວດດູແຕ່ດົນແລ້ວ ເຂົາເວົ້າໜິ້ວ ບັດ ໂອ້ຍ ບໍ່ ໜິ້ວມັນບໍ່ເປັນຈັ່ງຊີ້ດອກ ໜິ້ວນະ. ຄືເຂົາວ່າ ແບບວ່າມັນກະມີແຕ່ເຈັບຫັ້ນແຫຼະ ມັນບໍ່ໄດ້ແບບນີ້. ຢ້ານແບບວ່າເຈົ້າ ລູກ ໂອເຄ ໄປຫາລູກກ່ອນກໍໄດ້ນ້ອງ. ດຽວນີ້ເຮົາຄັນຍ່າງນີ້ເມື່ອຍ ວ່າຕານີ້ຈົນ ມັນຊິເປັນຫຍັງ? ຕາລາຍບໍ່? ຕາລາຍ. ຄືແບບ ໄປຄືວ່າຢາກຫຼົບ. ຢາກເປັນວິນເນາະ. ຢາກວຽນຫົວນະ. ເລືອດບໍ່ຄ່ອຍດີແຫຼະ ມັນມາ ໜ້າຊິ ແມ່ນ ເລືອດບໍ່ຫຼາຍພີ່ນ້ອງເອີຍເນາະ ເລືອດຈາງ ຫຼືວ່າອີ່ຫຍັງກໍວ່າກັນໄປເນາະ. ອັນນີ້ເຮົາຄືແບບເຮົາກໍເວົ້າແບບຕາມທີ່ລາວເວົ້າມາຫັ້ນແຫຼະພີ່ນ້ອງເນາະ ເພາະວ່າລາວວ່າລາວລຸກແລະ ຍ່າງນະຢາກວິນຫົວຫັ້ນນະ. ໂດຍ. ຍ່າງໄກນີ້ບໍ່ໄດ້ເລີຍເນາະ. ບໍ່ໄດ້ ຍ່າງໄກ. ກະໂຕກໍຄືວ່າຢາກເຫຼືອງນີ້ເນາະ. ເມື່ອຍເນາະ. ເມື່ອຍ. ນອນແຫຼະເນາະ. ນອນຄູ່ມື້ ຄູ່ມື້ນອນ. ແຕ່ເອົາຫຼານກະບໍ່ແຜ່ ແມ່ມັນໄປຫາໜໍ່ໄມ້. ກໍມັນຢູ່ຜູ້ດຽວ ມັນຢາມັນເລີຍ. ປະໃຫ້ຫຼານຢູ່ຜູ້ດຽວ. ມັນຢູ່ຜູ້ດຽວ ຢູ່ກັບເຮົາ ມັນຢາກໄຫ້ໄຫ້ ມັນຢາກເສົ້າເສົ້າ ຢາມັນ. ເຮົາອຸ້ມບໍ່ໄຫວເນາະ. ບໍ່ໄຫວ. ແມ່ມັນຂາຍໜໍ່ໄມ້ ໃຫ້ມັນກິນຂະໜົມ ໃຫ້ເຮົາກິນຂະໜົມ ກິນນົມ. ກັບພໍ່ ພໍ່ກໍບໍ່ມີ ພໍ່ກໍເສຍແລ້ວ 4 ປີນີ້ແລ້ວ. ລູກເຈົ້າຈັກຄົນກໍເອື້ອຍ? ລູກເຮົາຫ້າຄົນ ແຕ່ຜູ້ໜຶ່ງຫັ້ນຜູກຄໍຕາຍເດືອນ 2. ແມ່ນແຫຼະ ແມ່ນແຫຼະ ຜູ້ໜຶ່ງລະຜູກຄໍເນາະ. ໂດຍ. ແລ້ວຜູ້ຊາຍຫັ້ນ ແລ້ວຍັງເຫຼືອຢູ່ສາມບໍ່ ບັດສີ່ບໍ່? ສີ່ ມາຜູ້ໜຶ່ງຫັ້ນໄປສູ່ຫັ້ນ ໄປສູ່ເມຍຫັ້ນ. ໄປຢູ່ນຳເມຍ. ໂດຍ ໄປຢູ່ເຮືອນເຂົາ ໄປສູ່ເມຍ. ເຂົາເຈົ້າກໍມາຢ້ຽມຢູ່ບໍ່? ກໍມັນບໍ່ໄດ້ໄປຢ້ຽມເອີຍ. ບໍ່ໄດ້ມາຢາມເຈົ້າບໍ່? ບໍ່. ເຂົາເຈົ້າຍັງຢູ່ນຳເມຍເຂົາເຈົ້າພຸ້ນ? ເຮົາກໍມີແຕ່ລູກ ມີແຕ່ເພິ່ນຜູ້ນີ້ແຫຼະຢູ່ນຳ. ມີແຕ່ຜູ້ນີ້ແຫຼະ. ສາວເພັດນີ້ແຫຼະເນາະ. ໂດຍ. ມີແຕ່ຜູ້ນີ້ແຫຼະ ພີ່ນ້ອງເອີຍເນາະ. ນີ້ແຫຼະຮັກແພງເຮົາ ເຮົາຢາກກິນນ້ຳຮ້ອນມັນຕົ້ມໃຫ້. ໄຄ ໄຄແນວໃດເນາະ ຍັງມີລາວເບິ່ງເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ມີແຕ່ສາວເພັດນີ້ລະ. ເບິ່ງ ຄັນມັນກໍ ຄືຕອນນັ້ນກໍບໍ່ໄດ້ປະຜົວ ເຮົາຢູ່ຜູ້ດຽວເຮົາແຫຼະ. ຕອນນີ້ ອັນຊຸມລາວກໍອາໄສຢູ່ເຮືອນນ້ອງໄຊແຫຼະ ພີ່ນ້ອງເອີຍເນາະ. ຢູ່ເຮືອນນ້ອງໄຊ ຢູ່ເຮືອນຫຼັງນີ້ແຫຼະ ເຮືອນຫຼັງເກົ່ານີ້ແຫຼະ ເຮືອນຫຼັງເກົ່າແມ່ຕູ້ເພິ່ນນີ້ແຫຼະເນາະ. ໂດຍ. ເບິ່ງເຮືອນກໍໝົດຢາກໄປແລ້ວ ຄຸມຄຣາມຄຸມຄຣາມ. ລົມມັນພັດເດ້. ລົມມັນພັດ. ເຈົ້າກໍອອກມານັ່ງໝ່ອງມັນມີອາກາດສົດຊື່ນແດ່ນີ້ ແບບວ່າມານັ່ງ ອອກມານັ່ງຢູ່ແບບນີ້ນະ. ນັ່ງຈະວິນຫົວ ນັ່ງ ນັ່ງດົນບໍ່ໄດ້ເນາະ. ນັ່ງເຫິງຈະວິນຫົວ. ບໍ່? ບັດນັ່ງໜ້ອຍດຽວນີ້ໄດ້. ນັ່ງແບບປະມານ 10-20 ນາທີກໍໜ້າຊິໄດ້ຢູ່ ຄັນວ່າດົນກວ່າຫັ້ນລະບໍ່ໄດ້ເນາະ. ບໍ່ໄດ້. ກໍຄືແບບນັ່ງແລ້ວຢາກນອນໂລດເນາະ. ຄັນວ່ານັ່ງຢູ່ ນັ່ງມາໝົດມື້ກໍບໍ່ໄດ້ເປັນໄຂ້ ດີ. ກໍຕັ້ງວ່າເດືອນປາຍ ເດືອນປາຍບໍ່ ເຈົ້າບໍ່ສະບາຍ? ເດືອນປາຍແລ້ວ ກໍບໍ່ໄດ້ກິນເຂົ້າ ເຮົາເວົ້າ ຄືເຮົາເວົ້ານຳລູກເຮົາແຫຼະ ກິນເຂົ້າເທວະດາຫັ້ນແຫຼະ. ຄັນບໍ່ໄດ້ກິນເຂົ້າເທວະດາ ເຮົາຕາຍແລ້ວ. ນີ້ກະອີ່ມຢູ່ທ້ອງ ບໍ່ໄດ້ຢາກຫຍັງເລີຍ. ເຂົ້າ ໂອ້ຍ ກະເບິ່ງລະຢາກຮາກເຂົ້າ. ເຫັນໜ້າເຂົ້າແລ້ວຢາກຮາກ. ໂດຍ. ຈັກຊິປົວຫຍັງ ເອົາໝໍກໍບໍ່ມີເງິນ ໄປໂຮງໝໍ ໄປໂຮງໝໍກໍບໍ່ມີເງິນ. ເຈົ້າລອງໄປກວດເບິ່ງ. ກວດແລ້ວ ກວດແຕ່ເຫິງ. ວ່າລອງໄປກວດເບິ່ງໃໝ່ອີກວ່າ. ບໍ່ໄດ້ໄປກວດ ບໍ່ມີເງິນ. ຄັນໃຫ້ລູກ ຜົວນີ້ ຜົວ ໃຫ້ລູກສາວພາໄປກວດເບິ່ງອີກ. ໂອ້ຍ ລູກສາວລະບໍ່ມີເງິນ. ພີ່ນ້ອງເອີຍເນາະ ທາງເຮົາກໍຊິມອບເງິນໃຫ້ແມ່ນ້ອງເພັດເພິ່ນເນາະ ເອົາໄວ້ໃຫ້ເພິ່ນໄປຊື້ຢາ ຫຼືວ່າໄປກວດຫັ້ນແຫຼະ ພີ່ນ້ອງເອີຍເນາະ. ເງິນ 2 ລ້ານກັບ 1 ແສນເດີເອື້ອຍເດີ. ໂດຍ. ເນາະ ນີ້ ເອົາເອື້ອຍ. ຂອບໃຈ ຂອບໃຈລູກເອີຍ. ເງິນກໍເປັນເງິນທາງອ້າຍທາມເດີ. ໂດຍ. ເພິ່ນຢູ່ທາງຕ່າງປະເທດພຸ້ນລະເດີ. ໂດຍ. ມີແຕ່ຝາກໃຫ້ເອື້ອຍຂອບຄຸນເພິ່ນແດ່ເນາະ. ໂດຍ. ອວຍພອນໃຫ້ອ້າຍເພິ່ນແດ່ເດີ. ໂດຍ. ໂດຍ ເວົ້າເລີຍເດີເອື້ອຍເດີ. ໂດຍ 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 ໂດຍ. ເວົ້າເລີຍ. ຂອບໃຈ ບ່າວທາມ. ຂອບໃຈບ່າວທາມເດີ. ເບິ່ງແຍງເຮົາເດີ ຮັກແພງເຮົາເດີ ມື້ໜ້າໃຫ້ມັນໄດ້ເງິນລວຍເດີ ໃຫ້ມັນມີລົດໃຫຍ່ ມີເຮືອນໃຫຍ່ ຄົນໃຈດີເດີ. ບັດລູກເດແນວໃດຊື່? ເຮົາບ່າວລາວສະຕູດິໂອເດີ. ບ່າວລາວກັບອັນນັ້ນ ກໍຈັກເວົ້າຫຍັງລົງ ເວົ້າຫຍັງ ເວົ້າຜູ້ໃຫຍ່ຫັ້ນເວົ້າຫຍັງ? ບ່າວທາມ. ບ່າວທາມ. ຂໍໃຫ້ເພິ່ນຢູ່ດີມີແຮງ. ເພິ່ນໃຫ້ເຮົາຢູ່ດີມີແຮງ ໃຫ້ເພິ່ນຢູ່ດີມີແຮງ. ເພິ່ນກໍຢູ່ດີມີແຮງ. ໃຫ້ເພິ່ນລ່ຳເພິ່ນລວຍກວ່າເກົ່າ. ເພິ່ນລ່ຳເພິ່ນລວຍມື້ໜ້າເດີ. ຂອບໃຈເດີ ຂອບຄຸນເດີ. ໂດຍ ດີໃຈບໍ່? ດີໃຈເອີຍ ອັນນີ້ ດີໃຈນຳ ດີໃຈນຳ ໄປກວດເບິ່ງເດີ. ໂດຍ ໂດຍ ໄປກວດເບິ່ງວ່າມັນເປັນໂລກອີ່ຫຍັງຫັ້ນນະ ໃຫ້ເຂົາເຈົ້າຈັດຢາມາໃຫ້. ໂດຍ ເນາະ ຊິໄດ້ຊ່ວງໄດ້ເຊົາເດີເອື້ອຍເດີ. ໂດຍ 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 ມື້ໜ້າໃຫ້ມັນມີເງິນຫຼາຍ ມີເຮືອນ ໃຫ້ລາວມີເງິນຫຼາຍໆ ໃຫ້ເພິ່ນ ໃຫ້ເພິ່ນເດີ. ໂດຍ ໂດຍ ໃຫ້ຜູ້ໃຫຍ່ໃຈດີ ບໍ່ແມ່ນໃຫ້ມັນເດີ. ໂດຍ ຜູ້ໃຫຍ່ໃຈດີຝາກໃຫ້ ອັນນີ້ເຮົາມີກຳລັງໃຈແລ້ວ ເຮົາງົງ ຈັກໄປກວດກໍບໍ່ມີເງິນ ໄປໃສກໍບໍ່ມີເງິນ. ບັດລູກສາວຫັ້ນມີແຕ່ລ້ຽງລູກ ມີແຕ່ເບິ່ງເຮົາ ຈັກຢາກໄປຢູ່ໃສ ຫາເງິນກໍບໍ່ມີ. ສາວເພັດມາເປັນຕົວແທນແດ່ ມາຂອບຄຸນທາງອ້າຍເພິ່ນແດ່ ອ້າຍທາມເນາະ. ຂອບຄຸນ ຂອບຄຸນເພິ່ນເປັນຢູ່ບໍ່? ຂອບຄຸນບ່າວ ທາງອ້າຍທາມ ອ້າຍທາມກໍ ໂດຍ ຂອບຄຸນທາງອ້າຍທາມເພິ່ນເດີ ທີ່ເອົາເງິນອັນນັ້ນ ຊ່ອຍແມ່ ຊ່ອຍແມ່ເນາະ. ຈັ່ງໃດເອີ້ນຈັ່ງໃດ ໃຫ້ແມ່ນ້ອງໄດ້ໄປກວດ ມື້ນີ້ນ້ອງກໍຊິໄປ ແລ້ວກໍຂອບຄຸນອ້າຍຫຼາຍ ຂໍໃຫ້ອ້າຍຫຼັບໄດ້ເງິນໝື່ນ ຕື່ນໄດ້ເງິນແສນ ຂໍໃຫ້ສຸຂະພາບແຂງແຮງ ຢູ່ດີມີແຮງເດີ ຂອບໃຈຫຼາຍໆ. ໂອເຄ ຫາຍໄວໆເດີ. ທາງຈັກຊື່ເອື້ອຍບໍ່ຊ່າງ ບໍ່ ລືມຊື່ແລ້ວແຫຼະ ຂໍໄມແດ່ ເອົາໄມເຮົານະ ເອົາໄມໃຫ້ອ້າຍແດ່. ຊື່ຫຍັງເກາະ? ແມ່ອອນ ແມ່ອອນ ຊື່ອອຍບໍ່? ແມ່ອອນ ແມ່ອອນ ອໍ ຊື່ອອນ. ໂອເຄ ໂອເຄ ເອົາ ເຮົາຂໍໂຕເດີ ເດີ ທາງເອື້ອຍອອນເນາະ ຫາຍໄວໆເດີ ເດີ. ໂດຍ ໂດຍ ເອົາ ເອົາເນາະ ໄປກວດເບິ່ງວ່າເປັນໂລກອີ່ຫຍັງກັນແທ້ເນາະ. ໂດຍ ເຮົາກໍດີໃຈນຳເພິ່ນພີ່ນ້ອງ. ກ່ອນອື່ນກໍເຮົາກໍໃນນາມສະພານບຸນເນາະ ໂດຍ ຕ້ອງຂໍຂອບຄຸນເນາະ ທາງອ້າຍທາມຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີອ້າຍເດີ ພ້ອມດ້ວຍຄອບຄົວເນາະ. ທີ່ຂາດບໍ່ໄດ້ກໍພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ແລະ ຂອບຄຸນຫຼາຍໆ ຂອບຄຸນທຸກໆຄົນເລີຍທີ່ມາເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຝາກກົດໄລກົດແຊແດ່ເດີເນາະ. ເອົາ ສຳລັບຄລິບນີ້ເຮົາກັບນ້ອງເພັດ ແລະກະກັບອັນເອື້ອຍອອນ ຂໍໂຕລ່ຳລາເດີພີ່ນ້ອງເດີ. ພົບພໍ້ກັນຄລິບໜ້າຄລິບໃນເນາະ. ເອົາ ສະບາຍດີເດີ ສະບາຍດີ ໂດຍ.